ແລະ ສຳລັບມວຍຄູ່ທີໜຶ່ງໃນລາຍການ ຢູ່ມຸມແດງລຸ້ນ 48 ກິໂລ ປະເພດຊາຍເນາະ ປະເພດຊາຍນີ້ມີແຂ່ງຂັນກັນຢູ່ແປດລຸ້ນ 48 ກິໂລ 51 54 ແລ້ວກໍ 57 60 ກິໂລ ແລ້ວກໍ 63.5 ແລ້ວກໍ 67 ກິໂລ ແລ້ວກໍ 71 ກິໂລຊາຍ. ກຳມະການກາງຫາມເທິງເວທີແມ່ນທາງອາຈານສົມເພັດເນາະ. ສຳລັບການແຂ່ງຂັນມວຍສາກົນດຳເນີນມາເປັນເວລາ 4 ວັນເຕັມໆ ນັບທັງມື້ນີ້ ເລີ່ມແຕ່ວັນທີ 16 17 18 ຮອບຮອງຊະນະເລີດ ແລະ ມື້ນີ້ຖືວ່າເປັນ ວັນທີ 19 ເປັນ ຮອບຊິງເລີດມວຍສາກົນ. ດາວມະຍຸລີ ຈັນທິລາດ ຫຼືວ່າ ດີສາວລາວເນາະ ຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ມວຍປະເພດຍິງນີ້ ສຳລັບມວຍສາກົນນີ້ ຈະມີເຮດກາດ ຫຼືວ່າໝວກກັນກະທົບເນາະ. ສ່ວນວ່າປະເພດຊາຍຈະບໍ່ໄດ້ໃສ່ໝວກ. ອາຈານຊາຟີ ເພື່ອໃຫ້ທ່ານຜູ້ຊົມ ຊາຟີຍິມ ທີ່ຢູ່ໃນທີ່ນີ້ ແລະ ທ່ານຜູ້ຊົມທີ່ຢູ່ທາງບ້ານ ນ້ອງດາວມະຍຸລີນີ້ເນາະ ໄປແຂ່ງຂັນເວທີ ຫຼາຍໆເວທີມາແລ້ວ. ຂໍຕົບມືຊົມເຊີຍທາງໂທລະພາບແຫ່ງຊາດລາວ ຖືວ່າເພິ່ນກໍຕິດຕາມມວຍສາກົນຂອງພວກເຮົາມາຕະຫຼອດເນາະ ບໍ່ວ່າທັງງານແຂ່ງຂັນທົ່ວໄປ ງານໃນລະດັບຊາດເດ້. ສ່ວນວ່າມຸມຟ້າກໍແມ່ນ ໜູໜິງ ອິນທະວົງເນາະ ເພື່ອຊຸກຍູ້ວົງການກິລາມວຍຂອງພວກເຮົາເນາະ. ບັດນີ້ຍັງແຕ່ນັກກິລາເນາະ ຂໍໃຫ້ແຂ່ງຂັນດ້ວຍນ້ຳໃຈນັກກິລາ ແລະ ຄວາມສາມັກຄີ ແລະ ເພື່ອໄຊຊະນະຂອງແຕ່ລະຄົນເນາະ. ເອົາ ເບິ່ງວ່າຈະເປັນດາວມະຍຸລີ ຫຼືວ່າໜູໜິງ ແຕ່ວ່າປະສົບການດາວມະຍຸລີຈະຫຼາຍກວ່າເນາະ ດາວມະຍຸລີຈະຫຼາຍກວ່າ ຫຼືວ່າ ຕໍ່ໄປມອບໃຫ້ໂຄສົກປະຈຳສະໜາມ. ໜູໜິງເນາະ ໃນມື້ວານນີ້ກໍຊະນະ ນັອກຍົກໜຶ່ງເນາະ ນັກກິລາຈາກນະຄອນຫຼວງ. ຍົກທີໜຶ່ງ. ສ່ວນວ່າດາວມະຍຸລີກໍໄດ້ຈັບບ້າຍເຂົ້າມາເນາະ ເຂົ້າມາໃນຮອບຊິງເລີຍ ເພາະວ່າປະເພດຍິງນີ້ກໍນັກກິລາກໍສົ່ງເຂົ້າບໍ່ຫຼາຍທ່ານຜູ້ຊົມ ມີແຕ່ນັກກິລາຍິງນີ້ເກົ້າຄົນເນາະ ເກົ້າຄົນ. ໜູໜິງນີ້ກະປະສົບການໃນເວທີມວຍນີ້ກະໜ້ອຍ ໜ້ອຍ. ປົກກະຕິແລ້ວຈະເຫັນນ້ອງໜູໜິງນີ້ຈະແລ່ນຢູ່ນຳເດີ່ນບານເນາະ ເປັນຜູ້ຊ່ວຍເນາະ ເປັນຜູ້ຊ່ວຍໃນກິລາບານເຕະ ແລ້ວກໍຄັ້ງນີ້ກໍມາຮັບໃຊ້ກົມກອງເນາະ ສັງກັດກະຊວງປ້ອງກັນປະເທດ ອອກໝັດ. ດີສາວລາວນີ້ປະສົບການຫຼາຍຢູ່ແລ້ວ ດີສາວລາວຈາກກະຊວງປ້ອງກັນຄວາມສະຫງົບ ກໍມີທັງຈານຊາຟີ ແລ້ວກໍທັງຈານບຸນປອນເນາະ ທີ່ວ່າມາເປັນຄູຝຶກໃຫ້ກະຊວງປ້ອງກັນຄວາມສະຫງົບ. ດີສາວລາວນີ້ຕາມໄດ້ໄປສຳພາດນ້ອງເນາະ ລົມກັບນ້ອງນີ້ ກິລາມວຍນີ້ເນາະ ເວົ້າເລື່ອງມວຍນີ້ ເພິ່ນວ່າ ທີ່ຖະໜັດແມ່ນມວຍລາວ ທີ່ຖະໜັດ. ໂອ້ ໝັດເຂົ້າໜ້າ ໂອ້ ສອງໝັດຕິດຕໍ່ກັນ ເບິ່ງວ່າຈະທົນພະລະກຳລັງໝັດຂອງດາວມະຍຸລີໄດ້ບໍ່ ໜູໜິງ. ແຕ່ວ່າກະຂຶ້ນມາເທິງເວທີແລ້ວ ກໍເຖິງວ່າຈະເປັນຮອງ ເປັນຮອງ ກະໜູໜິງກໍບໍ່ຢ້ານຢູ່ແລ້ວເນາະ ບໍ່ຢ້ານຢູ່ແລ້ວ. ມວຍສາກົນໃນງານມະຫະກຳກິລາແຫ່ງຊາດເທື່ອນີ້ກໍຊິງຢູ່ 11 ລາຍການ. ເອົາ ລຸຍຄືນຄືກັນ ໜູໜິງ. ເຊື່ອໄດ້ວ່າທາງຄູຝຶກຂອງທັງສອງທີມກໍຕ້ອງບອກໃຫ້ທັງສອງຄົນໄດ້ຫຼິ້ນໃຫ້ເຕັມທີ່. ໂອ້ ໝັດເຂົ້າໜ້າໜູໜິງ. ອາຈານສົມເພັດສັ່ງແຍກກ່ອນ. ເບິ່ງວ່າກະຊວງປ້ອງກັນຄວາມສະຫງົບຈະບວກຫຼຽນຄຳໄດ້ບໍ່ ຫຼືວ່າກະຊວງປ້ອງກັນປະເທດ. ໂອ້ ໜູໜິງລຸຍກັນ ກັດແຂ້ວໃສ່ກັນ ບໍ່ຢ້ານເລີຍ. ບໍ່ເກງກົວຄືກັນ ເຖິງວ່າປະສົບການຈະໜ້ອຍກວ່າ. ເບິ່ງແລ້ວກະດາວມະຍຸລີອາດຈະເປັນລຸ້ນເອື້ອຍເນາະ. ດາວມະຍຸລີເຮົາຈະເຫັນພຸ້ນແຫຼະ ຕັ້ງແຕ່ຊີເກມ 2009 ເນາະ ດາວມະຍຸລີ. ໂອ້ ໝັດຄືນຄືກັນຈັງຫວະນີ້. ບໍ່ຢ້ານຄືກັນ ໜູໜິງ ໜູໜິງຕົວນ້ອຍເນາະ ເຫັນຢູ່ໃນເຟສບຸກຂອງເພິ່ນ. ອອກໝັດ. ໃຜຈະຢືນດົນຄືກັນ 3 ນາທີເນາະ. ເຊັ່ນດຽວກັບຜູ້ຊາຍ 3 ນາທີ ພັກ 1 ນາທີເນາະ. ເອົາ ໝົດຍົກທີໜຶ່ງ. ງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນໃນຄັ້ງນີ້ເນາະທ່ານຜູ້ຊົມ ຖືວ່າແຂ່ງຂັນກັນຢູ່ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດທົ່ວປວງຊົນລາວເຮົານີ້ເນາະ ຄວາມສ້າງຜົນງານຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີເນາະ ແລ້ວກໍວັນຄ້າຍວັນເກີດອະດີດຜູ້ນຳທີ່ແສນເຄົາລົບຮັກ ກໍຄືປະທານໄກສອນ ພົມວິຫານ ຄົບຮອບ 105 ປີ. ປີນີ້ກໍວ່າເປັນປີທີ່ມີຄວາມໝາຍຄວາມສຳຄັນຂອງນະຄອນຫຼວງວຽງຈັນ ທີ່ວ່າໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດໃນເທື່ອນີ້. ກະລຽງລົງຈາກເວທີ. ເບິ່ງຍົກທີສອງ ຍົກໜຶ່ງນີ້ກະການອອກໝັດອອກອາວຸດໃສ່ກັນນີ້ກະບໍ່ໄດ້ຂາດກັນເນາະ ກໍຍັງມີໂອກາດ. ເບິ່ງຍົກທີສອງແຫຼະ ເບິ່ງວ່າໃຜຈະເກັບຄະແນນໄດ້ຫຼາຍກວ່າກັນ. ໂອ້ ນຸ່ງນິງ ບໍ່ຢ້ານເລີຍ ນຸ່ງນິງ ເດີນໜ້າຢ່າງດຽວ. ກໍພະຍາຍາມສາວໝັດໃສ່ໃຫ້ກັນ ນຸ່ງນິງ ດາວມະຍຸລີ. ປັດຈຸບັນນີ້ກະກະຊວງປ້ອງກັນຄວາມສະຫງົບຢູ່ອັນດັບ 6 ຂອງຕາຕະລາງຫຼຽນລາງວັນ ກໍຄືມີ 11 ຫຼຽນຄຳ 12 ຫຼຽນເງິນ ແລ້ວກໍ 19 ຫຼຽນທອງ. ສ່ວນວ່າກະຊວງປ້ອງກັນປະເທດແມ່ນຢູ່ອັນດັບ 2. ເບິ່ງວ່າມື້ນີ້ນຸ່ງນິງ ຫຼືວ່າດາວມະຍຸລີຈາກກະຊວງປ້ອງກັນຄວາມສະຫງົບຈະບວກຫຼຽນຄຳໃຫ້ກົມກອງໄດ້. ໂອ້ ໝັດ ເອົາ ນຸ່ງນິງໄລ່ຢ່ຳເລີຍ. ຈັນສົມເພັດສັ່ງໃຫ້ ໂອ້ ເຕືອນທັງສອງຄົນ ຕ້ອງຟັງສຽງເນາະ ຕ້ອງຟັງສຽງເຕືອນ. ໂອ້ ໝັດຕັດລຳໂຕ ຕັດລຳໂຕນີ້ອາດຈະບໍ່ໄດ້ຄະແນນ ແຕ່ມັນເຮັດໃຫ້ຄູ່ຕໍ່ສູ້ຕັດກຳລັງໄປໄດ້. ສັ່ນໝັດຕ້ອງເຂົ້າເປົ້າ. ໂອ້ ດາວມະຍຸລີເລີ່ມຢາກຈະໂຊລີລາແລ້ວ. ໂອ້ຍ ໝັດສອຍດາວ. ເອົາ ນຸ່ງນິງຍັງເດີນໜ້າ ນຸ່ງນິງບໍ່ສົນໃຈເລີຍຕອນນີ້. ໂອ້ຍ ເອົາ ລົ້ມລົງໄປທັງສອງຄົນ ທັງດາວມະຍຸລີ ທັງນຸ່ງນິງ. ເອົາເບິ່ງວ່າພະລະກຳລັງໃຜຈະຢືນໄດ້ດີກວ່າກັນ. ນຸ່ງນິງ ໂອ້ ເຂົ້າແບບນີ້ນີ້ອາດຈະເສຍປຽບໃຫ້ນຸ່ງນິງເນາະ. ຈັ່ງວ່າມວຍເຂົ້າ ຖ້າວ່າດາວມະຍຸລີສວນ ຫຼືວ່າສອຍໝັດກັບມານີ້ ອາດຈະເສຍຄະແນນໄດ້. ນຸ່ງນິງພະຍາຍາມເດີນຍ່າງໃສ່ດາວມະຍຸລີ ດາວມະຍຸລີກໍລະມັດລະວັງຄືກັນ. ມື້ນີ້ຫຼາຍປະເພດກິລາເນາະ ມີການຊິງຫຼຽນຄຳ ທ່ານຜູ້ຊົມ. ນອກຈາກມວຍສາກົນແລ້ວກໍມີຫຼາຍປະເພດກິລາ. ທ່ານຜູ້ຊົມກໍສາມາດເຂົ້າເບິ່ງຂໍ້ມູນຈາກທາງເວັບໄຊຢ່າງເປັນທາງການໄດ້ ວຽງຈັນເກມ 2025 ຫຼືວ່າສາມາດເບິ່ງຂໍ້ມູນອີກຫຼາຍໆຊ່ອງທາງຈາກສື່ ທັງສື່ອອນລາຍ ຫຼືອາດຈະຊົມທາງເພຈຂ່າວກິລາ LNTV ລາວເຮົາກໍໄດ້. ໂອ້ ເອົາ ນຸ່ງນິງອອກໝັດລັວໆເລີຍ ດາວມະຍຸລີສວນມາຄືກັນ. ຕອນນີ້ດາວມະຍຸລີເລີ່ມລໍເປົ້າແລ້ວ ສ້າງຄວາມໝັ້ນໃຈ ລົບກວນຄູ່ຕໍ່ສູ້ໄປ. ໝັດຊ້າຍ ຮ້ອງສຽງເຊຍໄດ້ຄືກັນ. ເອົາ ນຸ່ງນິງ ເອົາ ຍົກສອງ ຍົກນີ້ຄະແນນເບິ່ງແລ້ວກະຈະໄປທາງດາວມະຍຸລີເນາະ. ດາວມະຍຸລີຈະອອກໝັດເຂົ້າເປົ້າແດ່. ອ້າຍລ້ຽງຂອງທັງນຸ່ງນິງນີ້ແມ່ນທັງອະດີດນັກມວຍສາກົນທັງສອງເນາະ. ມີທັງທັດສະໄນເນາະ ທີ່ຂຶ້ນເທິງເວທີ ທັດສະໄນ. ອີກໜຶ່ງຄົນກໍເປັນປະສົບການເລີຍ ຕົວນັ້ນຕ້ອງບອກວ່າປະສົບການມວຍສາກົນ ສີຄູນບໍ່ ຖ້າວ່າຊື່ ສີຄາມເນາະ ສີຄາມ ວົງໂກຄຸນ ແລະ ມີທັງອຸດອນອີກ ອຸດອນ ຂັນໄຊອີກ ທີ່ວ່າຢືນບັນຊາເກມຢູ່ທີ່ລຸ່ມເວທີ. ສ່ວນວ່າກະຊວງປ້ອງກັນຄວາມສະຫງົບມີຈານຊາຟີເນາະ ກະເຄີຍພາທີມມວຍຄິກບັອກຊິງເນາະ ທີມຊາດລາວເຮົາໄປຮ່ວມແຂ່ງຂັນຊີເກມຢູ່ທີ່ກຳປູເຈຍ ກຳປູເຈຍ ມາເລເຊຍ ສິງກະໂປເນາະທ່ານຜູ້ຊົມ. ຍົກທີສາມ ມາເບິ່ງຍົກນີ້ ສອງໜິງໄລ່ແລ້ວ ຮູ້ວ່າຍົກທີ່ຜ່ານມາເສຍປຽບເລື່ອງການອອກອາວຸດ ອອກໝັດໃສ່ດາວມາຍຸລີບໍ່ເຂົ້າເປົ້າ. ຍົກນີ້ຈານອຸດອນ ຂັນໄຊເນາະ ບອກໃຫ້ນຸ່ງໜິງເດີນໜ້າ. ໂອ້ຍ ໝັດເຂົ້າໜ້າອີກແລ້ວ. ໂອ້ຍ ສອງໝັດສາມໝັດຕິດຕໍ່ກັນ. ຍິ່ງເດີນຈະຍິ່ງເຈັບຫຼືບໍ່ທາງດ້ານນຸ່ງໜິງ. ແຕ່ເບິ່ງຈັງຫວະລະບົບຫາຍໃຈນັ້ນ ນຸ່ງໜິງຈະ ໜ້າຕາອາດຈະ ລະບົບຫາຍໃຈອາດຈະດີກວ່າດາວມາຍຸລີ. ກໍເປົ່າປາກຄືກັນເນາະ. ດາວມາຍຸລີນີ້ກໍເຫັນຟັນ ເຫັນກໍວ່າເຫັນແຂ້ວຍ່າງແລ້ວ. ກໍຄືເປັນເທັກນິກໃນການລະບົບຫາຍໃຈ. ໂອ້ ໝັດສອຍຄ້າງ ສອງສາມໝັດ. ນັບບໍ່ຕອນນີ້? ກຳມະການຊິນັບບໍ່? ໂອ້ ບໍ່ນັບ. ໂອ້ ໝັດຊ້າຍ ດາວມາຍຸລີ. ນຸ່ງໜິງເດີນໜ້າຢ່າງດຽວ. ໄອ້ລ້ຽງ ທາງຝ່າຍຈັດການແຂ່ງຂັນເພິ່ນກໍໃຫ້ມາເຕືອນໃຫ້ໄອ້ລ້ຽງເນາະ ບໍ່ໃຫ້ຢືນ. ຈະຕ່າງກັນກັບມວຍລາວເນາະ. ສຳລັບມວຍສາກົນສະໝັກຫຼິ້ນເນາະ ໃນງານມະຫະກຳກິລາແຫ່ງຊາດໃນຄັ້ງທີ 12 ນີ້ກໍມີ 11 ພາກສ່ວນເຂົ້າຮ່ວມແຂ່ງຂັນ. ໂອ້ ຜູ້ຕັດສິນກາງສະໜາມຕ້ອງໄດ້ນັບກ່ອນ. ດາວມາຍຸລີຕ້ອງໄດ້ນັບນຸ່ງໜິງເນາະ. ນັບເຈັດ. ອ້າວ ນຸ່ງໜິງເດີນໜ້າຢ່າງດຽວ ໃຈສູ້. ອ້າວ ເຖິງວ່າຈະຖືກນັບຄະແນນຕາມຫຼັງແລ້ວ. ໂອ້ ລຸ່ມເວທີກ້ອງຕັດໄປໃສ່ໝວກດຳ ອາດຈະເປັນເອື້ອຍຂອງດາວມາຍຸລີເນາະ ທີ່ມານັ່ງເຊຍຢູ່. ໝັດຊ້າຍ. ໂອ້ ສອງໝັດສາມໝັດຕິດຕໍ່ກັນເລີຍ. ເຕືອນດາວມາຍຸລີເນາະ ບໍ່ໃຫ້ກົດຄໍ. ຄົງຈະ ໂອ້ ໝັດນີ້ ເອົາ ຍ່າງ ຍິງເຂົ້າຈະຍິງເຈັບ. ເບິ່ງເອົາ ນຸ່ງໜິງ ດາວມາຍຸລີ. ນຸ່ງໜິງໃຈສູ້ອີ່ຫຼີ. ອ້າວ ໝົດ ຍົກທີສາມ ຍົກທີສາມ. ຍົກທີສາມ ຍົກສຸດທ້າຍ. ກໍຄົງຈະຮູ້ກັນແລ້ວເນາະ ຄົງຈະຮູ້ກັນແລ້ວ. ສາມຍົກກໍຖືວ່າຢືນຄົບສາມຍົກກໍຖືວ່າເຕັມທີ່ເນາະ. ຕ້ອງລໍຖ້າການຊູມືຢ່າງເປັນທາງການ. ນຸ່ງໜິງນີ້ກໍຊົມເຊີຍເນາະ ປະສົບການໃນເວທີມວຍສາກົນ. ປົກກະຕິແລ້ວຈະເຫັນນ້ອງຢູ່ເດີ່ນບານເນາະ ເປັນຜູ້ຊ່ວຍກິລາບານເຕະເນາະ. ກໍຄືໃຈມັກ ໃຈມັກເລື່ອງກິລາແລ້ວ. ກ້ອງເຊັນເຕີເຮົາຈະບໍ່ແນັດປານໃດເນາະທ່ານຜູ້ຊົມ. ດາວມາຍຸລີກໍໝັ້ນໃຈເນາະ ດາວມາຍຸລີເນາະ. ເອົາ ດາວມາຍຸລີຕາມຄວາມຄາດໝາຍເນາະ ດາວມາຍຸລີ ຈັນທິລາດ ຈາກກະຊວງ ປກສ ເປັນຝ່າຍເອົາຊະນະ. ກໍເປັນດາວມາຍຸລີຈາກກະຊວງປ້ອງກັນຄວາມສະຫງົບ ທີ່ສາມາດຍາດເອົາຫຼຽນຄຳໃນລຸ້ນ 48 ກິໂລຍິງນີ້ໄປໄດ້. ກໍເປັນຊົມເຊີຍຜູ້ຊະນະເນາະ ເປັນກຳລັງໃຈໃຫ້ຜູ້ເສຍເນາະ. ປະສົບການ. ຄູ່ທີສອງ ລຸ້ນນ້ຳໜັກ 54 ເທື່ອນີ້ກໍຈະເກັບກ່ຽວເປັນປະສົບການໃນອີກ 3 ປີຕໍ່ໄປ. ກໍຂໍໃຫ້ນ້ອງໆທັງສອງຄົນເນາະ ຮັກສາສຸຂະພາບ ແລ້ວກໍຝຶກແອບຝຶກຊ້ອມ.